ແຊວແມວໂພງອີກແລ້ວພີ່ນ້ອງເອີຍ. ປາເຜົາສອງໂຕ ເຜົານີ້ ຂົ້ວກຸ້ງຫອຍນຳ ແຊບເນາະ ຄັກເນາະ ໂອ້ ສຸດຍອດ. ມາເດີ ມາເດີ ຂອງຈານລິນຄືເກົ່າມື້ນີ້ ຂອງຈານລິນຄືເກົ່າ. ແຊບໆ ຂ້ອຍກໍຖ່າຍເຈົ້າກັນນະ. ປາດ ຜັກເຕັມຖາດພີ່ນ້ອງ. ມາອີກແລ້ວ ມີມາຊຸມລວມອີກແລ້ວພີ່ນ້ອງເອີຍ. ຍັງເຕັມຖາດ ມີໝາກໂມອີກ ເປັນຂອງຄາວແລ້ວກໍຂອງຫວານເນາະ ແຊບ. ຂອງຄາວແທ້ ໂອເຄເຕີບ. ເອົາມາ ເຂົ້າສາມ. ສາມ ສີ່ ເກົ້າ ມາ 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 ເອົາ ຜັດເຂົ້າປຸ້ນນະ ມາເຜົາສອງໂຕ ແຊບ. ປາເພຍນີ້ ມັນແມ່ນປາເພຍ ຜັກເຮົາ ປາເຕ້ຍ ປາເປັນຕົວໜຶ່ງ. ມາ ມາ ໄປ ໄປ. ອຸ້ຍ ເອົາແລ້ວ. ເດີ ພໍແລ້ວບໍ່ ມັນຖ່າຍຢູ່. ເຂົາເຂົ້າເບິ່ງວ່າ ບໍ່ໄດ້ໄລຟ໌ສົດ ບໍ່ເບິ່ງດອກ. ບໍ່ແມ່ນຕິ ປ້າທາງນັ້ນຍັງຊົງມາພີ່ ມາ ໄປພຸ້ນ. ໂອ້ຍ ຊອຍຈຸເນາະ ບ້ານເຮົາເນາະ. ທາງໄປຍັງ ໂອ້ 120 ບໍ່ ທາງເຮົາຍ່າງເມືອ ໃຫຍ່. ຄືຕິກຕັອກ ທາງຕິກຕັອກ ທາງນັ້ນໜ້ອຍໜຶ່ງ. ແລ້ວຂອງຂ້ອຍກໍວ່າໃຫຍ່ເປັນໃຫຍ່ນະ ຂາຍາວ ຕົວນ້ອຍ ຕົວນ້ອຍ ເຊພີ່ ແຈ່ວສົ້ມເນາະ. ເດີພີ່ນ້ອງເດີ. ແຈ່ວຫວານເຂົ້າກັນ ແຈ່ວຖົ່ວດິນ ກັບນ້ອງ ໄວ້ແຈ່ວ ແຈ່ວຖົ່ວດິນ ຊີຟູດນະ ມີຊີຟູດ. ປັນໄງ ມື້ອື່ນມັນກໍບໍ່ເປີດກ້ອງ ສອງອັນ. ກິນແລ້ວນະ. ມາພີ່ນ້ອງ ແຊບໆ ຕຳເຂົ້າປຸ້ນ ຫຼາຍຄົນເລີຍມັນ ສອງຄົນ ມາເດີ ເຕັມເລີຍ. ສະບາຍດີ ກິນເຂົ້າສາມັກຄີ. ແຊບ. ແຊບເນາະ. ມາຣີວິວກັນແມ່. ຄຳໂຕໆ. ເປັນລາຄາເລັກ ບໍ່ເກັບເລັກລົງເລີຍ. ສຽງມັນກໍຊິອອກວ່າ ມາເກັບຢູ່ລົມອາກາດ. ສຽງກ້ອງ ຄັນໃດທາງຂຶ້ນແມ່ນໄປກໍແມ່ນວ່າເປີດໄຟໄວ້. ອີແຈມັນອອກ ເຂົ້າແຈຄືກັນເດີ ເຂົ້າແຈຄືກັນເດີ. ເຂົ້າແຈ. ຂົ້ວກຸ້ງ. ເພິ່ນວ່າຊິມາເຮັດກິນ ເພິ່ນຈະເຮັດຂອງ. ແຊບ ແຊບຄືເກົ່າ. ອາຫານບ້ານເຮົາຂອງອ້າຍ ຊັ້ນຜັກ ແຕ່ພວກຄົນຈີນມັນກິນປາເຜົາ ມັນກິນຜັກຢູ່ ມັນຈັກກິນ ມັນກິນ ມັນກິນຜັກ ມັນກິນ ເຫຼືອເຟືອໄປ. ເອີ ເຂົາກິນແຕ່ປາກັບແຈ່ວ ກິນເປັນນະ ກິນໄດ້. ກິນໄດ້. ຖາມເອົາ ຖາມ ຖາມ ກິນ. ກິນບໍ່ເປັນກໍບໍ່ແຊບເດ້ ກິນບໍ່ຈັກ.